ເທຣດເດີທຸກຄົນ, ເບິ່ງຄລິບນີ້ເທຣດເປັນແນ່ນອນ. ດຽວມື້ນີ້ຂ້າພະເຈົ້າຈະມາອະທິບາຍກ່ຽວກັບການເທຣດຕັ້ງແຕ່ເລີ່ມຕົ້ນ ພື້ນຖານ ເອົາງ່າຍໆ ບໍ່ເປັນອີ່ຫຍັງເລີຍ ບໍ່ຮູ້ອີ່ຫຍັງເລີຍ. ເອົາງ່າຍໆວ່າ ເມື່ອທຸກຄົນເຂົ້າມາເທຣດເນີ້ຍ ມັນມີຂັ້ນຕອນການສະໝັກ. ເອົາຍົກຕົວຢ່າງວ່າທຸກຄົນສະໝັກເຂົ້າມາຮຽບຮ້ອຍແລ້ວ ແລະ ຍັງບໍ່ຮູ້ວ່າມັນມີເມນູບ່ອນໃດແດ່ ເທຣດບ່ອນໃດແດ່ ເທຣດຈັ່ງໃດ ຫາເງິນຈັ່ງໃດ ໄດ້ເງິນຈັ່ງໃດ ແລ້ວຖອນ ຖອນແນວໃດເນາະ. ໂອເຄ ຄອມຮ້ອນນິດໜຶ່ງທຸກຄົນ ຕ້ອງລະບາຍແປັບໜຶ່ງ ຕ້ອງລະບາຍຄອມແປັບໜຶ່ງ ແປັບໜຶ່ງເດີ. ໂອເຄ ທີນີ້ປະເດັນທີ່ສຳຄັນທຸກຄົນເນາະ ມັນມີ ຊຶ່ງທຸກຄົນຖ້າບໍ່ເຂົ້າໃຈພາສາອັງກິດ ສາມາດມາປ່ຽນຢູ່ບ່ອນນີ້ໄດ້ເນາະ, ກົດເຂົ້າໄປທີ່ຮູບຟັນເຟືອງບ່ອນນີ້ ກົດເຂົ້າໄປເຊັດຕິ້ງບ່ອນນີ້ ປ່ຽນເປັນພາສາບ້ານເຮົາ ພາສາລາວກໍໄດ້ນີ້. ໂອເຄ ຫຼັງຈາກນັ້ນນະທຸກຄົນ ປະເດັນທີ່ສຳຄັນຢາກໃຫ້ເບິ່ງບ່ອນນີ້ກ່ອນ ກໍຄືມັນຈະຂຽນວ່າບັນຊີຈິງຢູ່ນີ້ ເຮົາກົດໄປບ່ອນນີ້. ຄົນໃດທີ່ເຂົ້າມາເທຣດເນາະ ແລ້ວມັນຈະຂຶ້ນເງິນຄຳວ່າ 1000 ຢູ່ນີ້ເດີ ເຫັນບໍ່? ເຮົາສາມາດເທຣດເງິນເປັນເງິນເດໂມ ເທຣດຫຼິ້ນໄດ້ ເບິດເທື່ອໃດເຮົາກົດຣີເຊັດຢູ່ບ່ອນນີ້ ເງິນມັນຈະມາຄືເກົ່າ. ອັນນີ້ຄືເປັນເງິນເດໂມ ເປັນເງິນການທົດລອງ ແຕ່ເງິນຈິງຂອງພວກເຈົ້າໃນພອດນີ້ມັນມີຢູ່ 200 ປາຍ. ທີນີ້ເວລາທີ່ເຮົາຈະເທຣດເດີ ຄຳສັ່ງຕໍ່ມາໃຫ້ທຸກຄົນມາເບິ່ງບ່ອນນີ້ ມັນຈະມີບວກລົບ ກໍຄືເວລາເຮົາກົດອໍເດີໄປແລ້ວນີ້ ມັນຈະເປັນ 10 10 10 ໄວ້ຢູ່ນີ້. ເພາະສະນັ້ນເວລາເຮົາເທຣດທີ່ຕ່ຳກວ່າ 10 ໃຫ້ທຸກຄົນມາປັບປ່ຽນເງິນຢູ່ບ່ອນນີ້ເນາະ. ເຮົາສາມາດພິມໃສ່ບ່ອນນີ້ໄດ້ກໍໄດ້ ເຮົາຈະໄປເທົ່າໃດ. ແລະ ທີນີ້ຂີ້ຄ້ານພິມ ສາມາດກົດໃສ່ປຸ່ມຈຸດນີ້ໄດ້ ແບບນີ້ ແບບນີ້ ຫຼືກົດເທໝົດໜ້າຕັກກໍໄດ້ ແລ້ວແຕ່ເນາະ. ອັນນີ້ຄືແບບຄ້າຍໆວ່າເປັນຄີບອດການເດີນເງິນ. ແລະ ທີນີ້ກຳໄລມັນຂຽນໄວ້ຢູ່ນີ້ 95% ນັ້ນຄວາມໝາຍວ່າເວລາເຮົາເທຣດໄປ 1 ຫຼຽນ ເຮົາຈະໄດ້ກັບມາແມ່ນ 95 0.95 ບໍ່ແມ່ນໄປ 1 ຫຼຽນອະໄລ 1 ຫຼຽນໃດ. ເມື່ອໄປ 1 ຫຼຽນ ເຮົາຈະໄດ້ຢູ່ 1.95 ເນາະ. ເຮົາກົດ 1 ຫຼຽນໄປ ເຫັນບໍ່? ມັນໄດ້ 1.95 ທຶນບວກກຳໄລເປັນ 1.95 ສະແດງວ່າເຮົາໄດ້ເງິນຢູ່ 9.5 ໂອເຄ. ທີນີ້ ໃນສ່ວນຂອງເວລາທີ່ເຮົາຈະອອກອໍເດີເດີທຸກຄົນເນາະ ເວລາທີ່ເຮົາຈະອອກອໍເດີ ອັນນີ້ມັນມີທາມເຟຣມຂອງມັນ ມັນຈະມີຢູ່ 30 ວິນາທີເນີ້ຍ ມັນເປັນແທ່ງທີ່ເຮົາວິເຄາະເນາະ ວິເຄາະ ເຮົາວ່າຕະຫຼາດໜ້າຈະລົງຕໍ່ ເຮົາກົດຂາຍໄປໄດ້ຕໍ່ເລີຍ ແບບນີ້. ເຮົາຄິດວ່າຕະຫຼາດໜ້າຈະເປັນສີແດງ ເຮົາກົດຂາຍລົງມາ ພາຍໃນ 30 ວິນາທີ ຖ້າແທ່ງໂຕເນີ້ຍເປັນສີແດງ ແມ່ນເຮົາຈະໄດ້ເງິນເດີທຸກຄົນເດີ ສັງເກດເດີ. ບາດນີ້ມັນຈະປິດບໍ່ໃຫ້ຊື້ຂາຍ ນັ້ນຄວາມໝາຍວ່າແທ່ງເນີ້ຍເປັນແທ່ງລໍຖ້າທີ່ຈະໄດ້ຮັບເງິນ ເຂົ້າໃຈບໍ່? ແທ່ງໜຶ່ງວິເຄາະ 30 ວິ ຜົນຮັບ 30 ວິ. ທີນີ້ ຖ້າເວລາໂຕນີ້ໝົດ ແລະ ແທ່ງໂຕເຮົາຄາດການນີ້ ມັນຍັງເປັນສີແດງຕາມທີ່ເຮົາຄາດຫວັງໄວ້ ແມ່ນເຮົາຈະໄດ້ເງິນ ເນີ້ຍ ມັນຈະເປັນແບບນີ້ ເປັນເງິນເດໂມເດີ. ເນີ້ຍ ມັນຈະເປີດໃຫ້ຂາຍມາອີກບາດໜຶ່ງ ຊື້ຂາຍ ແລະ ເຮົາວິເຄາະແທ່ງຕໍ່ໄປເດ້ ແທ່ງກ່ອນໜ້ານີ້ ແທ່ງຕໍ່ໄປນີ້ ເຮົາຄາດການວ່າ ຫຼື ຄາດການຄາດຄະເນວ່າມັນຈະຂຶ້ນ ຫຼື ມັນຈະລົງ. ຖ້າເຮົາຄາດການວ່າມັນຈະຂຶ້ນ ຍົກຕົວຢ່າງ ເຮົາຄາດການວ່າມັນຈະຂຶ້ນ ເຮົາກົດຊື້ຂຶ້ນໄປ ກົດຊື້ຂຶ້ນໄປ. ອັນນີ້ຄືຄາດການວ່າມັນຈະຂຶ້ນ. ຊຶ່ງໃນຕະຫຼາດເນາະ ມັນກໍມີຄວາມສ່ຽງທຸກຄົນ, ບາງທີເຮົາກົດຊື້ຂຶ້ນໄປ ມັນລົງມາກໍມີ ຫຼື ໃນວິນາທີສຸດທ້າຍຂອງໂຕນີ້ ບາງທີມັນຂຶ້ນໄປຄືນກໍມີ ແລ້ວແຕ່ຊ່ວງຂອງຈັງຫວະ ມັນອີງຕາມເທັກນິກຂອງໃຜຂອງມັນ. ແລະ ທີເນີ້ຍ ໃນສ່ວນຂອງເທຣດເນີ້ຍ ມັນບໍ່ໄດ້ໄປມົ້ວໆ ມັນມີເຫດ ແລະ ປັດໄຈບົ່ງບອກກ່ອນລ່ວງໜ້າວ່າມັນຈະຂຶ້ນ ຫຼື ມັນຈະລົງ, ແຕ່ວ່າມັນກະອີງໄປດ້ວຍຄວາມຜັນຜວນຂອງຕະຫຼາດ. ອັນເສັ້ນທີ່ມັນເປັນສີແດງ ສີຂຽວ ທີ່ເຮົາເຫັນຢູ່ນີ້ ແດງ ມັນມີແທ່ງແດງ ແທ່ງຂຽວ. ແທ່ງຂຽວງ່າຍໆ ບົ່ງບອກ ແທ່ງແດງໝາຍເຖິງຕະຫຼາດເທຣນຂາລົງ ຕະຫຼາດເປັນຂາລົງ. ຂຽວໝາຍເຖິງຂຶ້ນ ກໍຄືການກັບຊື້ກັບຂາຍຫັ້ນແຫຼະເນາະ. ແທ່ງທຽນ ອັນທີ່ເປັນຢູ່ນີ້ເອີ້ນວ່າແທ່ງທຽນ. ອັນເສັ້ນສອງເສັ້ນນີ້ເປັນເສັ້ນນຳທາງວ່າມັນຈະຂຶ້ນ ຫຼື ມັນຈະລົງ ມັນຈະບອກເຮົາລ່ວງໜ້າ. ເຮົາຕ້ອງເບິ່ງເສັ້ນໂຕນີ້ຄູ່ກັນ. ຖ້າສອງເສັ້ນນີ້ຫັກລົງ ໂອກາດຕະຫຼາດມີຈະລົງ ມີໂອກາດລົງ. ຖ້າສອງເສັ້ນນີ້ຊີ້ຂຶ້ນ ໂອກາດຕະຫຼາດກໍມີໂອກາດຂຶ້ນ. ທີນີ້ ຕະຫຼາດມັນຈະມີຢູ່ສາມຮູບແບບ. ໜຶ່ງກໍຄືເປັນເທຣນຂາລົງແບບນີ້ແຫຼະເນາະ, ເວລາມັນແດງມັນກໍຈະແດງແບບນີ້. ແຕ່ເປັນເທຣນຂາຂຶ້ນ ບາດນີ້ເວລາມັນຂຶ້ນມັນກໍຈະຂຶ້ນ ຂຶ້ນໄປແບບນີ້. ແລ້ວກໍແບບທີສາມຄືເປັນແບບໄຊເວ ບໍ່ຂຶ້ນບໍ່ລົງ ແລ່ນຢູ່ໃນກອບ, ຊິຂຶ້ນກໍບໍ່ຂຶ້ນ ຊິລົງກໍບໍ່ລົງ, ມັນກໍແບບລັກສະນະກາບທີ່ມີການຜັນຜວນເນາະ. ທີນີ້ເວລາທີ່ເຮົາຈະຫາກຳໄລ ເຮົາກໍຕ້ອງມີຄວາມຮູ້ ແລະ ປະສົບການວ່າ ເອົາງ່າຍໆວ່າ ຄັນຢາກຫາເງິນກັບມັນ ຕ້ອງຢູ່ກັບມັນ, ຕ້ອງມາເທຣດຫັ້ນແຫຼະ, ມາເທຣດ ມາລອງເບິ່ງ ມາລອງຫຼິ້ນກັບຕະຫຼາດ, ລອງດ້ວຍຄວາມທີ່ເຮົາບໍ່ຮູ້ນີ້ແຫຼະ, ລອງກົດລອງຫຍັງເບິ່ງ, ຢ່າຟ້າວເຕີມເງິນເຂົ້າໄປໃນ 3 ເດືອນແລກ ຫຼືວ່າ 1 ເດືອນແລກເນີ້ຍ ທີ່ເຂົ້າມານີ້ ບໍ່ຢາກໃຫ້ເອົາເງິນຈິງເຂົ້າໄປ, ແຕ່ວ່າໃຫ້ລອງເທຣດ ລອງຮຽນ ລອງກົດໂນ່ນນີ້ນັ້ນ. ເທຣດໄປເລີຍ ເງິນເດໂມ ເບິດກະເບີກໃໝ່ ເບິດກະເບີກໃໝ່ເລື້ອຍໆ. ອັນນີ້ເປັນການທົດສອບ ເປັນການທົດລອງ. ເຮົາໝັ້ນໃຈ ເຮົາມີຄວາມຮູ້ ເຮົາມີປະສົບການ ເຮົາມີເທັກນິກໂນ່ນນີ້ນັ້ນ ຈຶ່ງເອົາເງິນຈິງເຂົ້າມາເທຣດເນາະ. ອັນນີ້ຄືການເທຣດເກັງກຳໄລໄລຍະສັ້ນ. ໂອເຄ ຖ້າໃຜຕາມບໍ່ທັນກະດຽວກົດໄປເບິ່ງຄລິບຍ້ອນຫຼັງ ຣີຄລິບຄືນໃໝ່ໄດ້. ທີ່ມັນຈະມີຄຳວ່າອິນດິເຄເຕີ, ອິນດິເຄເຕີຄືພະລັງ ເປັນແບບເຂັມໄມ້ທີ່ມັນເບິ່ງພະລັງງານຂອງແທ່ງທຽນທີ່ມັນຈະໄປ, ແຕ່ວ່າເຮົາບໍ່ສົນໃຈກໍໄດ້. ມາເບິ່ງລັດລິດເສົາ, ລັດລິດເສົາຕົວນີ້ແມ່ນເມັດສີທີ່ມັນອອກມານີ້ແຫຼະເນາະ. ກະມັນຈະລຽງແຖວໃໝ່ ໜຶ່ງ ສອງ ສາມ ສີ່ ຫ້າ ເນາະ, ສອງ ສີ່ ມັນຈະຕັ້ງຕົ້ນໃໝ່ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ມັນຈະຕັ້ງຕົ້ນໃໝ່ແບບນີ້ຕະຫຼອດ, ມັນຈະໄປທັງອັນນີ້ທັງຕັ້ງເນາະ. ທີນີ້ມາເບິ່ງຕົວນີ້ເປັນຂໍ້ມູນ ມັນຈະຂຽນວ່າສະມາຊິກ. ສະມາຊິກໝາຍຄວາມວ່າເຮົາເຂົ້າມາເປັນແບບ ຢາກໃຫ້ເປັນຜູ້ສ້າງ ຢາກໃຫ້ເປັນຜູ້ຊ່ວຍ ເອົາງ່າຍໆເນາະ. ເຮົາສາມາດມີລິງໃຫ້ຄົນອື່ນ ໄປສົ່ງລິງຄົນອື່ນສະໝັກຜ່ານເຮົາໄດ້ບໍ່? ໄດ້ເນາະ, ແຕ່ວ່າຄັນເຮົາໄປສົ່ງໃຫ້ ເຮົາຕ້ອງຊື້ນຳເຂົາເຈົ້າ, ຊື້ລິຂະສິດຈາກເວັບເຂົານີ້ 100 ຫຼຽນ ແລະ ສາມາດນຳລິງເນີ້ຍໄປແນະນຳໝູ່ເພື່ອນໄດ້. ເວລາໝູ່ເພື່ອນທີ່ເຂົ້າມາເທຣດ ມາຫາກຳໄລ ສາມາດມີຜົນປະໂຫຍດຮ່ວມກັນໄດ້. ຕົວນີ້ ອັນນີ້ເອົາໄວ້ທີຫຼັງກ່ອນເນາະ. ທີ່ມາເບິ່ງໂປຣໄຟລ໌ຂອງເຮົາ ສາມາດເບິ່ງໄດ້ຂໍ້ມູນຕ່າງໆ ໂນ່ນນີ້ນັ້ນຢູ່ບ່ອນນີ້, ແຕ່ກໍກະເປົາເງິນທີ່ມີເນາະ. ຄືຂ້າພະເຈົ້າມີຢູ່ 216 ຫຼຽນ ມັນກໍຈະບອກຢູ່ນີ້ເນາະ. ອັນນີ້ເຕີມຖອນຢູ່ນີ້ເລີຍ ໄດ້ເລີຍ ແບບນີ້. ແຜນການຄວບຄຸມ, ແຜນການຄວບຄຸມເປັນການແຜນທີ່ບົ່ງບອກວ່າ ເຮົາເທຣດໄດ້ກຳໄລເທົ່າໃດເນາະ, ແລ້ວກໍສາມາດເບິ່ງອັດຕາການອອກອໍເດີໄດ້ຢູ່ບ່ອນນີ້ ຢູ່ລຸ່ມນີ້. ມື້ນີ້ເທຣດໄປແຕ່ສອງໄມ້ໜຶ່ງ ນີ້ ຍອດການຊື້ຂາຍ 20 ຫຼຽນ. ນີ້ ແຜນການ ຖ້າອອກຈາກລະບົບແມ່ນກົດຢູ່ລຸ່ມນີ້. ງ່າຍໆ ທຸກຄົນ ບໍ່ມີຫຍັງເນາະ, ກໍມີແຕ່ສ່ຳນີ້. ລອງກົດເທຣດ ລອງກົດຮຽນໃຫ້ເບິ່ງ, ລອງກົດຫຼິ້ນ ລອງມາຫຼິ້ນ ລອງມາສຶກສາເບິ່ງເນາະ. ຖ້າຢາກຫາເງິນກັບມັນ ດຽວມື້ໜ້າຈະມາສອນວິທີການເທຣດເນາະ, ໃຊ້ເທັກນິກເທຣດແບບໃດ ຫາເງິນກັບມັນແບບໃດ. ດຽວເອົາໄວ້ EP ໜ້າ ຂ້າພະເຈົ້າຈະມາບອກ ມາເພີ່ມເຕີມໃນການເທຣດໃຫ້ເປັນການເລີ່ມຕົ້ນວ່າ ເຮົາເບິ່ງແນວໃດ ເຮົາຈຶ່ງຮູ້ວ່າມັນຈະຂຶ້ນ ຫຼື ມັນຈະລົງເນາະ. ໂອເຄ ທຸກຄົນເນາະ, ຄລິບນີ້ກໍຈົບພຽງສ່ຳນີ້.